ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວພາກທ່ຽງປະຈຳວັນອັງຄານ ວັນທີ 27 ພຶດສະພາ 2025. ໂຄສົກ ພັດງາ ສຸດທິພົງ ຮັບໜ້າທີ່ໃນການນຳສະເໜີຂ່າວພາກທ່ຽງໃນມື້ນີ້. ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເລີ່ມດ້ວຍຂ່າວພາຍໃນປະເທດກ່ອນ, ໂດຍເລີ່ມທີ່ຂ່າວທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ. ໃນວັນທີ 26 ພຶດສະພາ 2025 ທີ່ກົວລາລັມເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ໂດຍພາຍໃຕ້ການເປັນປະທານຂອງອາຊຽນ ພາຍໃຕ້ຄຳຂວັນ ການມີສ່ວນຮ່ວມຢ່າງທົ່ວເຖິງ ແລະ ຍືນຍົງ. ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງຄື ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຈາກສະມັດຊາລັດຖະສະພາລະຫວ່າງຊາດອາຊຽນ, ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຊາວໜຸ່ມອາຊຽນ ແລະ ກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບສະພາທີ່ປຶກສາທຸລະກິດອາຊຽນ. ກອງປະຊຸມສຸດຍອດອາຊຽນຄັ້ງທີ 46 ແບບຄົບຄະນະ ໄດ້ມີການແລກປ່ຽນຄຳຄິດເຫັນເພື່ອເສີມສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ, ໄດ້ຮັບຊາບຄວາມຄືບໜ້າການຈັດຕັ້ງປະຕິບັດບັນດາບຸລິມະສິດການເປັນປະທານອາຊຽນຂອງມາເລເຊຍປີ 2025 ແລະ ໄດ້ປຶກສາຫາລືທິດທາງການຮ່ວມມືຂອງອາຊຽນໃນອະນາຄົດ. ກອງປະຊຸມສຸດຍອດອາຊຽນຄັ້ງນີ້ ໄດ້ຈັດຂຶ້ນໃນທ່າມກາງບັນຍາກາດທີ່ອາຊຽນພວມສະເຫຼີມສະຫຼອງການສ້າງຕັ້ງປະຊາຄົມອາຊຽນຄົບຮອບ 10 ປີ ແລະ ເປັນປີສຸດທ້າຍຂອງການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2025. ກອງປະຊຸມໄດ້ມີການຕີລາຄາສູງຕໍ່ກັບຜົນສຳເລັດທີ່ອາຊຽນຍາດມາໄດ້ໃນໄລຍະທີ່ຜ່ານມາ, ໂດຍສະເພາະການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2015. ຜູ້ນຳອາຊຽນໄດ້ຮັບຮອງເອົາວິໄສທັດປະຊາຄົມອາຊຽນ 2045 ແລະ ສີ່ແຜນຍຸດທະສາດຄື ແຜນຍຸດທະສາດປະຊາຄົມການເມືອງຄວາມໝັ້ນຄົງອາຊຽນ, ແຜນຍຸດທະສາດປະຊາຄົມເສດຖະກິດອາຊຽນ, ແຜນຍຸດທະສາດປະຊາຄົມວັດທະນະທຳສັງຄົມອາຊຽນ ແລະ ແຜນຍຸດທະສາດການເຊື່ອມຈອດອາຊຽນ. ບັນດາເອກະສານດັ່ງກ່າວ ເປັນທິດທາງໃນການຮ່ວມມືຂອງອາຊຽນສຳລັບ 20 ປີຂ້າງໜ້າ ເພື່ອສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ ແລະ ມີນະວັດຕະກຳຄ່ອງແຄ້ວ ແລະ ປະຊາຊົນເປັນໃຈກາງ. ນອກຈາກນີ້, ກອງປະຊຸມຍັງໄດ້ມີການປຶກສາຫາລືການພົວພັນຮ່ວມມືກັບພາຍນອກ, ໂດຍໄດ້ເນັ້ນຢ້ຳເຖິງຄວາມສຳຄັນໃນການຮັດແໜ້ນຄວາມເປັນແກນກາງຂອງອາຊຽນ ໃນການພົວພັນຮ່ວມມືກັບພາຍນອກ, ໂດຍຜ່ານບັນດາກົນໄກທີ່ອາຊຽນເປັນຜູ້ນຳພາ. ພ້ອມນີ້, ບັນດາຜູ້ນຳອາຊຽນຍັງໄດ້ເຫັນດີຮັບຕີມໍເລສເຕເຂົ້າເປັນສະມາຊິກສົມບູນຂອງອາຊຽນພາຍໃນປີ 2025 ນີ້. ໃນກອງປະຊຸມສຸດຍອດອາຊຽນຄັ້ງນີ້, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈບັນດາປະເທດສະມາຊິກອາຊຽນ ແລະ ຄູ່ຮ່ວມມືພາຍນອກຂອງອາຊຽນ ຕໍ່ກັບການສະໜັບສະໜູນ ແລະ ຮ່ວມມືສຳລັບການດຳເນີນການເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປີ 2024 ແລະ ໄດ້ຢືນຢັນຄືນຄຳໝາຍໝັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສືບຕໍ່ຮ່ວມມືຢ່າງໃກ້ຊິດກັບບັນດາປະເທດສະມາຊິກອາຊຽນ ແລະ ຄູ່ຮ່ວມມືພາຍນອກ ເພື່ອຜົນສຳເລັດຂອງອາຊຽນໃນປີ 2025 ພາຍໃຕ້ການເປັນປະທານຂອງມາເລເຊຍ ຄືການຈັດຕັ້ງຜັນຂະຫຍາຍວິໄສທັດປະຊາຄົມອາຊຽນ 2045. ກອງປະຊຸມສຸດຍອດອາຊຽນຄັ້ງທີ 46 ແບບວົງແຄບ ໄດ້ປຶກສາຫາລືກ່ຽວກັບການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງຜູ້ນຳອາຊຽນກ່ຽວກັບມຽນມາ ແລະ ໄດ້ມີການແລກປ່ຽນຄຳຄິດເຫັນກ່ຽວກັບສະພາບການພາກພື້ນ ແລະ ສາກົນທີ່ມີຄວາມສົນໃຈຮ່ວມກັນ. ໃນກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຈາກສະມັດຊາລັດຖະສະພາລະຫວ່າງຊາດອາຊຽນ, ຜູ້ນຳອາຊຽນໄດ້ສະແດງຄວາມຊົມເຊີຍສະມັດຊາລັດຖະສະພາລະຫວ່າງຊາດອາຊຽນ ທີ່ໄດ້ປະກອບສ່ວນເຂົ້າໃນຂະບວນການຮັດແໜ້ນປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງໃນໄລຍະທີ່ຜ່ານມາ, ກໍຄືການເຮັດໜ້າທີ່ການທູດທາງດ້ານລັດຖະສະພາຢ່າງຕັ້ງໜ້າ ແລະ ໄດ້ສະເໜີໃຫ້ສະມັດຊາລັດຖະສະພາລະຫວ່າງຊາດອາຊຽນ ກໍຄືສືບຕໍ່ສະໜັບສະໜູນຂະບວນການຮັດແໜ້ນປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ ແລະ ການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2045. ໃນກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບບັນດາຜູ້ຕາງໜ້າຊາວໜຸ່ມອາຊຽນ, ຜູ້ນຳອາຊຽນໄດ້ຮັບຊາບການປະກອບສ່ວນຂອງຊາວໜຸ່ມໃນຂະບວນການສ້າງປະຊາຄົມອາຊຽນໃຫ້ເຂັ້ມແຂງ ແລະ ການຈັດຕັ້ງປະຕິບັດກິດຈະກຳຂອງຊາວໜຸ່ມອາຊຽນ ພາຍໃຕ້ຄຳຂວັນ ຊາວໜຸ່ມເພື່ອອະນາຄົດທີ່ຍືນຍົງ, ສົ່ງເສີມການມີສ່ວນຮ່ວມຢ່າງທົ່ວເຖິງ ແລະ ຂັບເຄື່ອນການປ່ຽນແປງໃນອາຊຽນ. ບັນດາຜູ້ນຳອາຊຽນເຫັນວ່າ ເພື່ອເຮັດໃຫ້ຊາວໜຸ່ມກາຍເປັນຜູ້ສືບທອດທີ່ເຂັ້ມແຂງໃນອະນາຄົດ ແລະ ເປັນກຳລັງແຮງທີ່ສຳຄັນໃນການພັດທະນາເສດຖະກິດສັງຄົມ. ອາຊຽນຕ້ອງເພີ່ມທະວີການຮ່ວມມື ເພື່ອສ້າງກາລະໂອກາດໃຫ້ແກ່ຊາວໜຸ່ມສາມາດເຂົ້າເຖິງການສຶກສາທີ່ມີຄຸນນະພາບ, ພ້ອມທັງໄດ້ຊຸກຍູ້ໃຫ້ຊາວໜຸ່ມອາຊຽນເຂົ້າເຖິງເຕັກໂນໂລຊີທີ່ທັນສະໄໝ ແລະ ນຳໃຊ້ເຕັກໂນໂລຊີດັ່ງກ່າວໃຫ້ເກີດປະໂຫຍດສູງສຸດ ແລະ ອື່ນໆ. ສ່ວນໃນກອງປະຊຸມພົບປະລະຫວ່າງຜູ້ນຳອາຊຽນກັບສະພາທີ່ປຶກສາທຸລະກິດອາຊຽນ, ຜູ້ນຳອາຊຽນໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງສະພາທີ່ປຶກສາທຸລະກິດອາຊຽນໃນໄລຍະທີ່ຜ່ານມາ, ອັນໄດ້ປະກອບສ່ວນເຂົ້າໃນການຮັດແໜ້ນປະຊາຄົມເສດຖະກິດອາຊຽນ ແລະ ໄດ້ຊົມເຊີຍສະພາທີ່ປຶກສາທຸລະກິດອາຊຽນ ທີ່ໄດ້ກຳນົດບັນດາບຸລິມະສິດ ແລະ ກິດຈະກຳຕ່າງໆ ສຳລັບປີ 2025 ພາຍໃຕ້ຄຳຂວັນ ການຮ່ວມຕະຫຼາດເພື່ອຄວາມຈະເລີນຮຸ່ງເຮືອງຮ່ວມກັນ ແລະ ໄດ້ຊຸກຍູ້ການຈັດຕັ້ງປະຕິບັດບຸລິມະສິດເຫຼົ່ານັ້ນໃຫ້ມີປະສິດທິພາບ. ນາຍົກລັດຖະມົນຕີຂອງສາມປະເທດ ລາວ, ຫວຽດນາມ, ກຳປູເຈຍ ໄດ້ພົບປະປຶກສາຫາລືການພົວພັນຮ່ວມມືຂອງທັງສາມຝ່າຍ ໃນໂອກາດທີ່ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ທີ່ກົວລາລັມເປີຂອງປະເທດມາເລເຊຍ. ໃນເຊົ້າຂອງມື້ວັນທີ 26 ພຶດສະພາ 2025 ນີ້ ທີ່ກົວລາລັມເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມຮັບປະທານອາຫານເຊົ້າແບບເຮັດວຽກ ຮ່ວມກັບທາງທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສົມເດັດ ຮຸນ ມາແນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ຕາມການເຊື້ອເຊີນຂອງຝ່າຍຫວຽດນາມ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ບັນດາກອງປະຊຸມສຸດຍອດອື່ນໆທີ່ກ່ຽວຂ້ອງ. ໃນໂອກາດດັ່ງກ່າວນີ້, ທ່ານ ສອນໄຊ ສີພັນດອນ ກໍໄດ້ສະແດງຄວາມປີຕິຍິນດີທີ່ໄດ້ມີໂອກາດພົບປະສາມຝ່າຍກັບທ່ານນາຍົກລັດຖະມົນຕີຂອງທັງສອງປະເທດອີກຄັ້ງ ແລະ ໄດ້ມີການຕີລາຄາສູງຕໍ່ກັບກົນໄກການພົບປະສາມຝ່າຍລະຫວ່າງລາວ, ຫວຽດນາມ, ກຳປູເຈຍ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມຕ່າງໆຢູ່ພາກພື້ນ ແລະ ສາກົນ, ເຊິ່ງເປັນການສະແດງໃຫ້ເຫັນເຖິງມູນເຊື້ອຄວາມສາມັກຄີຮັກແພງ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ທີ່ມີມາແຕ່ດົນນານລະຫວ່າງລາວ, ຫວຽດນາມ, ກຳປູເຈຍ. ພ້ອມກັນນີ້, ສາມນາຍົກລັດຖະມົນຕີກໍຍັງໄດ້ຕີລາຄາສູງຕໍ່ກັບຜົນຂອງກອງປະຊຸມສຸດຍອດຜູ້ນຳສາມພັກ, ກໍຄືຜົນຂອງການພົບປະສາມນາຍົກລັດຖະມົນຕີລາວ, ຫວຽດນາມ, ກຳປູເຈຍ ທີ່ສາທາລະນະລັດສັງຄົມນິຍົມຫວຽດນາມ ໃນທ້າຍເດືອນກຸມພາ 2025 ທີ່ຜ່ານມາ. ສາມຝ່າຍໄດ້ມີການປຶກສາຫາລືເຫັນດີຊຸກຍູ້ການຮ່ວມມືກັນລະຫວ່າງສາມປະເທດທາງດ້ານການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ພະລັງງານ, ຂົງເຂດອື່ນໆ, ໂດຍສະເພາະກໍແມ່ນການຊຸກຍູ້ການເຊື່ອມໂຍງພື້ນຖານເສດຖະກິດ, ການເຊື່ອມໂຍງທາງດ້ານການທ່ອງທ່ຽວລະຫວ່າງສາມປະເທດ, ການແກ້ໄຂບັນຫາຊາຍແດນທີ່ຍັງຄົງຄ້າງ ແລະ ອື່ນໆ. ນອກຈາກນີ້ກໍຍັງໄດ້ມີການແລກປ່ຽນຄຳຄິດຄຳເຫັນກ່ຽວກັບສະພາບການພົ້ນເດັ່ນໃນພາກພື້ນ ແລະ ສາກົນ ທີ່ມີຄວາມສົນໃຈຮ່ວມກັນຈຳນວນໜຶ່ງ. ສ່ວນໃນຕອນທ້າຍ, ທັງສາມນາຍົກລັດຖະມົນຕີກໍໄດ້ເຫັນດີໃຫ້ທັງສາມປະເທດສືບຕໍ່ໃນການຮ່ວມມືກັນ, ການເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາມຊາດໃຫ້ສືບຕໍ່ແຕກດອກອອກຜົນຍິ່ງໆຂຶ້ນ, ພ້ອມທັງໄດ້ອວຍພອນໃຫ້ການພົວພັນຮ່ວມມື ແລະ ມິດຕະພາບລະຫວ່າງສາມປະເທດທີ່ມີມູນເຊື້ອມາແຕ່ດົນນານ ຈົ່ງສືບຕໍ່ໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສາມຊາດ ລາວ, ຫວຽດນາມ, ກຳປູເຈຍ. ໃນມື້ວັນທີ 25 ພຶດສະພາ 2025 ທ່ານ ທອງສະຫວັນ ພົມວິຫານ ຂໍອະໄພ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີຈາກທາງກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະເພື່ອເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ແລະ ກອງປະຊຸມປິ່ນອ້ອມ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ, ກອງປະຊຸມຄະນະກຳມະການເຂດປອດອາວຸດນິວເຄຍໃນອາຊີຕາເວັນອອກສຽງໃຕ້, ກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 29, ກອງປະຊຸມສະພາປະສານງານອາຊຽນຄັ້ງທີ 34 ແລະ ກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ສະພາການຮ່ວມມືເຂດອ່າວ ໂດຍການເປັນປະທານຂອງລັດຖະມົນຕີຕ່າງປະເທດມາເລເຊຍ ໃນນາມປະທານອາຊຽນປີ 2025. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ໄດ້ຮັບຊາບຄວາມຄືບໜ້າຂອງການຮ່ວມມືດ້ານຕ່າງໆ ພາຍໃຕ້ປະຊາຄົມອາຊຽນ ແລະ ການຈັດຕັ້ງປະຕິບັດບັນດາບຸລິມະສິດການເປັນປະທານອາຊຽນຂອງມາເລເຊຍໃນປີ 2025 ພາຍໃຕ້ຄຳຂວັນ ການມີສ່ວນຮ່ວມຢ່າງທົ່ວເຖິງ ແລະ ຍືນຍົງ, ເຊິ່ງເຫັນວ່າມີຄວາມຄືບໜ້າເປັນຢ່າງດີ. ກອງປະຊຸມໄດ້ປຶກສາຫາລືກ່ຽວກັບການສະເໜີເປັນພາຄີສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ຂອງບັນດາປະເທດນອກພາກພື້ນ. ຈາກນັ້ນໄດ້ປຶກສາຫາລືກ່ຽວກັບຄວາມຄືບໜ້າການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງຜູ້ນຳອາຊຽນກ່ຽວກັບມຽນມາ, ໂດຍໄດ້ປຶກສາຫາລືກ່ຽວກັບຄວາມຄືບໜ້າຂອງການກະກຽມເຂົ້າເປັນສະມາຊິກອາຊຽນຂອງຕີມໍເລສເຕ. ກອງປະຊຸມຄະນະກຳມະການເຂດປອດອາວຸດນິວເຄຍໃນອາຊີຕາເວັນອອກສຽງໃຕ້ ໄດ້ຮັບຮອງເອົາເອກະສານເພີ່ມເຕີມ ເພື່ອດັດແກ້ສົນທິສັນຍາເຂດປອດອາວຸດນິວເຄຍໃນອາຊີຕາເວັນອອກສຽງໃຕ້ ເພື່ອໃຫ້ສາມາດດຳເນີນຂະບວນການໃຫ້ຕີມໍເລສເຕເຂົ້າເປັນພາຄີສົນທິສັນຍາດັ່ງກ່າວ. ກອງປະຊຸມສະພາປະຊາຊົນການເມືອງຄວາມໝັ້ນຄົງອາຊຽນຄັ້ງທີ 29 ໄດ້ຮັບຊາບຄວາມຄືບໜ້າຂອງການຈັດຕັ້ງປະຕິບັດບັນດາກິດຈະກຳ ແລະ ວຽກງານຂອງບັນດາຂະແໜງການພາຍໃຕ້ເສົາຄ້ຳປະຊາຄົມການເມືອງຄວາມໝັ້ນຄົງອາຊຽນ, ລວມທັງການຈັດຕັ້ງປະຕິບັດແຜນແມ່ບົດປະຊາຄົມການເມືອງຄວາມໝັ້ນຄົງອາຊຽນ 2025. ກອງປະຊຸມສະພາປະສານງານອາຊຽນຄັ້ງທີ 36 ໄດ້ປຶກສາຫາລືການກະກຽມດ້ານຕ່າງໆ ສຳລັບກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ທີ່ຈະຈັດຂຶ້ນໃນວັນທີ 26 ຫາ 27 ພຶດສະພາ 2025 ລວມທັງບັນດາເອກະສານຜົນຂອງບັນດາກອງປະຊຸມສຸດຍອດເຫຼົ່ານັ້ນ. ໃນນີ້ກອງປະຊຸມໄດ້ເຫັນດີຮັບຮອງເອົາເອກະສານວິໄສທັດປະຊາຄົມອາຊຽນ 2045 ແລະ ແຜນຍຸດທະສາດທະສາດປະຊາຄົມການເມືອງຄວາມໝັ້ນຄົງອາຊຽນ, ແຜນຍຸດທະສາດປະຊາຄົມເສດຖະກິດອາຊຽນ, ແຜນຍຸດທະສາດປະຊາຄົມວັດທະນະທຳສັງຄົມອາຊຽນ ແລະ ແຜນຍຸດທະສາດການເຊື່ອມຈອດອາຊຽນ ເພື່ອນຳສະເໜີໃຫ້ຜູ້ນຳອາຊຽນຮັບຮອງເອົາຢ່າງເປັນທາງການໃນກອງປະຊຸມສຸດຍອດອາຊຽນຄັ້ງທີ 46 ເພື່ອເປັນທິດທາງການຮ່ວມມືອາຊຽນສຳລັບ 20 ປີຂ້າງໜ້າ. ພ້ອມນີ້, ກອງປະຊຸມໄດ້ຮັບຊາບ ແລະ ຮັບຮອງເອົາບົດລາຍງານຕ່າງໆທີ່ກ່ຽວຂ້ອງ ເປັນຕົ້ນ ບົດລາຍງານຂອງເລຂາທິການໃຫຍ່ອາຊຽນ ກ່ຽວກັບວຽກງານອາຊຽນ ຕໍ່ກອງປະຊຸມສຸດຍອດອາຊຽນຄັ້ງທີ 46, ບົດລາຍງານຂອງຄະນະກຳມະການຜູ້ຕາງໜ້າຖາວອນປະຈຳອາຊຽນ, ບົດລາຍງານຂອງຄະນະສະເພາະກິດວຽກງານຂໍ້ລິເລີ່ມເພື່ອການເຊື່ອມໂຍງອາຊຽນ ແລະ ບົດລາຍງານຂອງຄະນະກຳມະການປະສານງານການເຊື່ອມຈອດອາຊຽນ. ກອງປະຊຸມລັດຖະມົນຕີອາຊຽນ ສະພາການຮ່ວມມືເຂດອ່າວ ໄດ້ປຶກສາຫາລື ແລະ ຕີລາຄາສູງຕໍ່ຄວາມຄືບໜ້າຂອງການຈັດຕັ້ງປະຕິບັດຂອບວຽກການຮ່ວມມືອາຊຽນ GCC 2024-2028 ເຊິ່ງເປັນເອກະສານພື້ນຖານສຳລັບການເສີມຂະຫຍາຍການພົວພັນຮ່ວມມືອາຊຽນ GCC. ພ້ອມນີ້, ກອງປະຊຸມໄດ້ຊຸກຍູ້ໃຫ້ສອງພາກພື້ນຮັດແໜ້ນການຮ່ວມມືໃນບັນດາຂົງເຂດທີ່ສອງຝ່າຍມີທ່າແຮງ ເປັນຕົ້ນແມ່ນການສົ່ງເສີມການຮ່ວມມືດ້ານເສດຖະກິດ ໂດຍການຊອກຫາຊ່ອງທາງໃນການເພີ່ມທະວີດ້ານການຄ້າ ແລະ ການລົງທຶນ ແລະ ການຮ່ວມມືທາງດ້ານພະລັງງານ ແລະ ອື່ນໆ, ໂດຍໄດ້ຢ້ຳຄືນຄວາມສຳຄັນຂອງການຮ່ວມມືທາງດ້ານເສດຖະກິດດິຈິຕອນ, ການຫັນເປັນດິຈິຕອນ, ປັນຍາປະດິດ, ການເຊື່ອມໂຍງ, ເຊື່ອມຈອດ, ການໄປມາຫາສູ່ລະຫວ່າງປະຊາຊົນ ແລະ ການທ່ອງທ່ຽວ. ພ້ອມນີ້, ກອງປະຊຸມໄດ້ປຶກສາຫາລືການກະກຽມໃຫ້ແກ່ກອງປະຊຸມສຸດຍອດອາຊຽນ GCC ຄັ້ງທີ 2 ແລະ ກອງປະຊຸມສຸດຍອດອາຊຽນ GCC ຈີນ ທີ່ຈະຈັດຂຶ້ນໃນວັນທີ 27 ພຶດສະພາ 2025. ກອງປະຊຸມໃຫຍ່ຜູ້ແທນຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານຄັ້ງທີ 3. ກອງປະຊຸມໃຫຍ່ຜູ້ແທນຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານຄັ້ງທີ 3 ໂດຍການເປັນປະທານຂອງສະຫາຍ ບົວວຽງຄຳ ວົງດາລາ ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ສະຫາຍ ມອນໄຊ ລາວໂມຊົງ ເລຂາຄະນະພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະຫາຍ ພວງປະເສີດ ແກ້ວສຸວັນ ເລຂາຄະນະບໍລິຫານງານຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານ. ກອງປະຊຸມໄດ້ຮັບຟັງບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານສະໄໝທີ 2 ໄດ້ສະແດງໃຫ້ເຫັນເຖິງການຈັດຕັ້ງປະຕິບັດວຽກງານຂອງຄະນະບໍລິຫານງານຊາວໜຸ່ມກະຊວງເຕັກໂນໂລຊີ ແລະ ການສື່ສານ ໃນໄລຍະ 5 ປີທີ່ຜ່ານມາ, ໂດຍໄດ້ຍົກໃຫ້ເຫັນເຖິງບັນດາຜົນງານທີ່ພົ້ນເດັ່ນທີ່ສາມາດຍາດມາໄດ້, ລວມທັງການຕີລາຄາຈຸດອ່ອນ, ຂໍ້ຄົງຄ້າງ ແລະ ວຽກງານທິດທາງແຜນການໃນຕໍ່ໜ້າ, ໂດຍສະເພາະກໍແມ່ນພ້ອມທັງຄາດໝາຍສູ້ຊົນໃນໄລຍະ 5 ປີຕໍ່ໜ້າ. ກອງປະຊຸມກໍໄດ້ມີພິທີມອບໃບຢັ້ງຢືນຊີບຸກປະຈຳປີ 2023 ແລະ ທຸງໄຊນຳໜ້າຊີບຸກ ເພື່ອຢັ້ງຢືນເຖິງຜົນງານອັນພົ້ນເດັ່ນຂອງຄະນະບໍລິຫານງານຊາວໜຸ່ມ ກະຊວງເຕັກໂນໂລຊີ ແລະ ການສື່ສານໃນໄລຍະທີ່ຜ່ານມາ. ພ້ອມກັນນັ້ນກໍໄດ້ມີພິທີມອບຫຼຽນກາທີ່ລະນຶກ 65 ປີ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ໃຫ້ແກ່ຄະນະນຳກະຊວງເຕັກໂນໂລຊີ ແລະ ການສື່ສານ, ພິທີມອບຫຼຽນຊາວໜຸ່ມຕະລຸມບອນໃຫ້ແກ່ບຸກຄົນຂອງກະຊວງເຕັກໂນໂລຊີ ແລະ ການສື່ສານທີ່ມີຜົນງານດີເດັ່ນ, ມີຄຸນງາມຄວາມດີໃນການອຸທິດເຫື່ອແຮງສະຕິປັນຍາ ແລະ ຊີ້ນຳວຽກງານຂອງຄະນະຊາວໜຸ່ມປະຊາຊົນປະຕິວັດລາວໃນໄລຍະທີ່ຜ່ານມາ ຈຳນວນ 23 ສະຫາຍ. ກອງປະຊຸມຄັ້ງນີ້ໄດ້ມີການປ່ອນບັດຄັດເລືອກເອົາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງເຕັກໂນໂລຊີ ແລະ ການສື່ສານຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ທີ່ຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້. ກອງປະຊຸມຄັ້ງປະຖົມມະລຶກນີ້ໄດ້ເປັນເອກະສັນເລືອກເອົາສະຫາຍ ພວງປະເສີດ ແກ້ວສຸວັນ ເປັນເລຂາ, ສະຫາຍ ສົມຫວັງ ສຸວັນນະວົງ ເປັນຮອງເລຂາ ແລະ ປະທານກວດກາ. ໃນໂອກາດດັ່ງກ່າວນີ້ເປັນກຽດໂດຍແມ່ນສະຫາຍ ບົວວຽງຄຳ ວົງດາລາ ກໍໄດ້ໃຫ້ການໂອ້ລົມ ແລະ ສະຫາຍ ມອນໄຊ ລາວມູນຊົງ ແລະ ເພື່ອເປັນເຂັມທິດເຍືອງທາງໃຫ້ເປັນບ່ອນອີງໃນແກ່ຂະບວນການເຄື່ອນໄຫວວຽກງານຂອງທາງຊາວໜຸ່ມຂອງທາງກະຊວງເຕັກໂນໂລຊີ ແລະ ການສື່ສານໃຫ້ມີຜົນສຳເລັດໃນຕໍ່ໜ້າ. ໂຮງໝໍມະໂຫສົດ ແລະ ໂຮງໝໍຟູວາຍ ໄດ້ສືບຕໍ່ຮ່ວມມືກັນໃນການຍົກລະດັບຄຸນນະພາບທາງດ້ານການແພດ ໂດຍໄດ້ມີການເຊັນບົດບັນທຶກຄວາມເຂົ້າໃຈຮ່ວມມືທາງດ້ານວິຊາການຄັ້ງທີ 2 2025 ເຖິງ 2029 ເປັນການສະທ້ອນໃຫ້ເຫັນເຖິງເປົ້າໝາຍຮ່ວມກັນໃນການຍົກລະດັບຄຸນນະພາບທາງດ້ານການແພດ, ການປິ່ນປົວຄົນເຈັບ, ການປ້ອງກັນ ແລະ ສົ່ງເສີມສຸຂະພາບ ຈົນເຖິງການຄົ້ນຄວ້າວິທະຍາສາດທາງການແພດໃຫ້ທັນສະໄໝ. ພິທີເຊັນບົດບັນທຶກຄວາມເຂົ້າໃຈລະຫວ່າງໂຮງໝໍມະໂຫສົດ ແລະ ໂຮງໝໍສູນຫົວໃຈເສັ້ນເລືອດຟູວາຍ ໄດ້ມີຂຶ້ນໃນມື້ວັນທີ 26 ພຶດສະພາ 2025 ທີ່ໂຮງໝໍມະໂຫສົດ, ລົງນາມໂດຍແມ່ນ ດຣ. ຊູຊາດ ວົງພະຈັນ ຜູ້ອຳນວຍການໂຮງໝໍມະໂຫສົດ ແລະ ທ່ານ ລຸຍແຈງ ຮອງຜູ້ອຳນວຍການໂຮງໝໍສູນຫົວໃຈເສັ້ນເລືອດຄຸນໝິງ ສາທາລະນະລັດປະຊາຊົນຈີນ, ໂດຍການເຂົ້າຮ່ວມຂອງ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ລີ ຊີຈິນ ທີ່ປຶກສາເສດຖະກິດ ແລະ ການຄ້າ ສະຖານທູດສາທາລະນະລັດປະຊາຊົນຈີນປະຈຳລາວ, ມີບັນດາຫົວໜ້າຫ້ອງການກະຊວງ, ກົມປິ່ນອ້ອມ ແລະ ຟື້ນຟູໜ້າທີ່ການ, ພ້ອມທັງຄະນະອຳນວຍການໂຮງໝໍ, ຫົວໜ້າສູນຫົວໃຈເຂົ້າຮ່ວມ. ໃນໂອກາດດັ່ງກ່າວນີ້ ດຣ. ຊູຊາດ ວົງພະຈັນ ກໍໄດ້ກ່າວວ່າ ການເຊັນບົດບັນທຶກຄວາມເຂົ້າໃຈໃນຄັ້ງນີ້ ຖືໄດ້ວ່າເປັນການປະກອບສ່ວນໃນການສືບຕໍ່ເຊັນສັນຍາການຮ່ວມມືທາງດ້ານວິຊາການຄັ້ງທີ 2 2025 ເຖິງ 2029 ໃນນາມຄະນະພັກ, ຄະນະນຳ ແລະ ພະນັກງານຂອງໂຮງໝໍມະໂຫສົດ ເຫັນໄດ້ວ່າ ການຮ່ວມມືກັນລະຫວ່າງທັງສອງໂຮງໝໍນີ້ ໃນລະດັບວິຊາການແມ່ນໄດ້ສະທ້ອນໃຫ້ເຫັນວ່າ ພວກເຮົາມີເປົ້າໝາຍຮ່ວມກັນໃນການຍົກລະດັບຄຸນນະພາບທາງດ້ານການແພດ, ການປິ່ນປົວຄົນເຈັບ, ການປ້ອງກັນ ແລະ ສົ່ງເສີມສຸຂະພາບ, ຕະຫຼອດເຖິງການຄົ້ນຄວ້າວິທະຍາສາດທາງການແພດໃຫ້ທັນສະໄໝ ແລະ ມີປະສິດທິພາບສູງ. ໂດຍສະເພາະກໍແມ່ນຂອບເຂດຂອງການຮ່ວມມືໃນການຜ່າຕັດ ການສວນຫົວໃຈໃນເດັກທີ່ມີບັນຫາພະຍາດຫົວໃຈພິການມາຕັ້ງແຕ່ເກີດ, ເຊິ່ງຖືໄດ້ວ່າເປັນການຮ່ວມມືທາງດ້ານວິຊາການທີ່ມີຄວາມໝາຍທີ່ສຳຄັນຢ່າງຍິ່ງ, ເປັນຜົນປະໂຫຍດສູງສຸດໃຫ້ແກ່ຄົນເຈັບ ແລະ ພໍ່ແມ່ປະຊາຊົນລາວບັນດາເຜົ່າ, ເພື່ອຊ່ວຍເຫຼືອຄົນເຈັບທີ່ທຸກຍາກໃນຂອບເຂດທົ່ວປະເທດ, ລວມທັງການສະໜອງຢາ, ອຸປະກອນການແພດທີ່ຈຳເປັນ, ເຊິ່ງເລີ່ມມາຕັ້ງແຕ່ປີ 2019 ເປັນຕົ້ນມາ. ພາຍຫຼັງທີ່ໄດ້ມີການເຊັນບົດບັນທຶກຄວາມເຂົ້າໃຈຮ່ວມກັນໃນມື້ວັນທີ 23 ເມສາ ຂອງປີ 2019, ແຕ່ວ່າຍ້ອນມີການລະບາດຂອງພະຍາດໂຄວິດ-19 ຈຶ່ງເຮັດໃຫ້ມີຄວາມຈຳເປັນໃນການຢຸດການເຄື່ອນໄຫວກິດຈະກຳຮ່ວມກັນໃນໄລຍະໜຶ່ງ. ໂດຍເຫັນໄດ້ເຖິງຄວາມສຳຄັນຂອງວຽກງານດັ່ງກ່າວນີ້, ລັດຖະບານຈຶ່ງໄດ້ມີການຊຸກຍູ້ ແລະ ສົ່ງເສີມໃຫ້ມີການຮ່ວມມືກັນໃນຄັ້ງນີ້, ເຊິ່ງເປັນການຮ່ວມມືໃນລະດັບວິຊາການທີ່ສະທ້ອນໃຫ້ເຫັນເຖິງສາຍພົວພັນການຮ່ວມມືອັນເລິກເຊິ່ງຂອງທັງສອງພັກສອງລັດ ໃນການພັດທະນາວຽກງານສາທາລະນະສຸກ ແລະ ຄົ້ນຄວ້າວິທະຍາສາດການແພດທີ່ເປັນປະໂຫຍດຕໍ່ປະຊາຊົນຂອງທັງສອງປະເທດ. ການຮ່ວມມືທາງດ້ານວິຊາການຢ່າງຕໍ່ເນື່ອງ ແລະ ຂະຫຍາຍຂອບເຂດຂອງການຮ່ວມມືໄປໃນສູ່ດ້ານອື່ນໆອີກ ເຊັ່ນ ການສ້າງຄວາມເຂັ້ມແຂງທາງດ້ານບຸກຄະລາກອນ, ເຄື່ອງຈັກ, ອຸປະກອນການແພດ, ຕະຫຼອດຮອດການຄົ້ນຄວ້າວິທະຍາສາດທາງການແພດ, ການຊ່ວຍເຫຼືອຂອງໂຮງໝໍສູນຫົວໃຈເສັ້ນເລືອດຟູວາຍໃນຄັ້ງນີ້ ຈະເປັນການຮັດແໜ້ນສາຍພົວພັນການຮ່ວມມືຂອງທັງສອງປະເທດ ພາຍໃຕ້ຄູ່ຮ່ວມຊະຕາກຳດຽວກັນ, ໂດຍສະເພາະກໍແມ່ນການພັດທະນາວຽກງານທາງການແພດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ອີກດ້ານໜຶ່ງກໍແມ່ນເພື່ອເປັນການແລກປ່ຽນບົດຮຽນ, ຄວາມຮູ້ຄວາມສາມາດ ແລະ ເຕັກນິກວິຊາການດ້ານພະຍາດຫົວໃຈເສັ້ນເລືອດໃນໂຮງໝໍມະໂຫສົດ. ທີ່ສຳຄັນກໍແມ່ນເປັນການຊ່ວຍເຫຼືອປະຊາຊົນລາວທີ່ເປັນພະຍາດຫົວໃຈ ແລະ ຈະໄດ້ຮັບການຄັດກອງ ແລະ ປິ່ນປົວດ້ວຍການຜ່າຕັດໂດຍບໍ່ເສຍຄ່າອີກດ້ວຍ. ໂຮງຮຽນກຽດຕິສັກນານາຊາດໄດ້ຈັດພິທີມອບຮັບໃບປະກາສະນີຍະບັດໃຫ້ແກ່ນ້ອງໆ ນັກຮຽນນັກສຶກສາໃນລະດັບອະນຸບານການສຶກສາໄປຈົນເຖິງລະດັບປະລິນຍາຕີ ປະຈຳສົກຮຽນ 2024-2025. ວັນທີ 24 ພຶດສະພາ 2025 ທີ່ຫໍປະຊຸມແຫ່ງຊາດ, ໂຮງຮຽນກຽດຕິສັກນານາຊາດໄດ້ຈັດພິທີມອບຮັບໃບປະກາສະນີຍະບັດໃຫ້ແກ່ນັກຮຽນ ແລະ ນັກສຶກສາ ລະດັບຊັ້ນອະນຸບານສຶກສາ, ສາຍສາມັນສຶກສາ ແລະ ປະລິນຍາຕີ ສົກຮຽນ 2024-2025 ໂດຍການເປັນກຽດເຂົ້າຮ່ວມຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ທ່ານ ໄຊຍະເດດ ຊົງມີໄຊ ຮອງຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ປະລິນຍາເອກ ຈັນສະຫງ່າ ພົນເສນາ ຜູ້ອຳນວຍການໂຮງຮຽນກຽດຕິສັກນານາຊາດ ພ້ອມຄູອາຈານ, ຜູ້ປົກຄອງ ແລະ ນ້ອງໆນັກຮຽນເຂົ້າຮ່ວມ. ໂຮງຮຽນກຽດຕິສັກນານາຊາດ ເປັນໂຮງຮຽນພາກເອກະຊົນ ດຳເນີນການຮຽນການສອນຕາມໂຄງການຫຼັກສູດຂອງກະຊວງສຶກສາທິການ ແລະ ກິລາວາງອອກ, ໂດຍວຽກງານການສຶກສາໄດ້ມີການຂະຫຍາຍຕົວທັງທາງດ້ານປະລິມານ ແລະ ຄຸນນະພາບ. ການສຶກສາໄດ້ຮັບການພັດທະນາຕາມສາມລັກສະນະ, ຫ້າຫຼັກມູນຂອງການສຶກສາ ແລະ ສາມຂໍ້ແຂ່ງຂັນຂອງກະຊວງສຶກສາ, ພັດທະນາຄູ, ອາຈານ, ພະນັກງານ ແລະ ນ້ອງນັກຮຽນ ໃຫ້ມີທັດສະນະຄຸນສົມບັດສິນທຳປະຕິບັດ, ຮັກຄວາມກ້າວໜ້າ ແລະ ພັດທະນາທາງດ້ານສະຕິປັນຍາຮອບດ້ານ, ໄປຄຽງຄູ່ກັບການຮຽນການສອນທາງດ້ານທິດສະດີ, ຍັງໄດ້ຈັດກິດຈະກຳເຄື່ອນໄຫວລົງພາກປະຕິບັດຕົວຈິງ, ເງື່ອນໄຂນັບຕັ້ງແຕ່ອະນຸບານສຶກສາ, ສາຍສາມັນສຶກສາ ແລະ ປະລິນຍາຕີ, ເຊັ່ນ ລົງພາກປະຕິບັດຕົວຈິງກ່ຽວກັບການຮຽນ, ກິດຈະກຳຕ່າງໆ, ສິລະປະ, ກິລາ, ເພື່ອໃຫ້ນັກຮຽນໄດ້ສຶກສາຫາຄວາມຮູ້. ອັນທຳອິດກໍແມ່ນຄືເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນເນາະ ແລະ ອັນທີສອງກໍແມ່ນເພື່ອສະຫຼຸບປີຮຽນເນາະ ແລ້ວກໍມອບໃບປະກາສະນີຍະບັດໃຫ້ນັກຮຽນທີ່ຈົບຊັ້ນຫຼັກສູດນານາຊາດພາກພາສາອັງກິດຂອງພວກເຮົານີ້ເນາະ ແຕ່ຊັ້ນອະນຸບານ, ປະຖົມ, ມັດທະຍົມ ແລ້ວກໍມີປະລິນຍາຕີເນາະ ຄວບໃບປະກາດຂອງນ້ອງນັກຮຽນທີ່ຈົບຈາກວິທະຍາໄລຂອງພວກເຮົາ. ຖືວ່າຜົນການສຶກສານີ້ປະສົບຜົນສຳເລັດຕາມຄາດຂອງທີ່ພວກເຮົາຄາດຄະເນໄວ້ເປັນແຜນປະຈຳສົກຮຽນ 2024-2025 ເນາະ ເພາະວ່າວຽກທີ່ພົ້ນເດັ່ນຂອງພວກເຮົາ ນອກຈາກເປັນທາງດ້ານວິຊາການແລ້ວ ຍັງມີວຽກຂອງວຽກງານນອກຫຼັກສູດເນາະ ກິລາ, ສິລະປະ, ນອກຫັ້ນກໍຍັງແມ່ນເປັນການປູກຈິດສຳນຶກໃຫ້ນັກຮຽນໃນການຊ່ວຍເຫຼືອສັງຄົມຫັ້ນ ພວກເຮົາກໍມີເລື່ອງການບໍລິຈາກ. ໂອ້ ສຳລັບຢູ່ໃນເນາະ ເລື່ອງຂອງຫຼັກສູດເນາະ ແນ່ນອນແລ້ວເລື່ອງວິຊາການນີ້ຕ້ອງມາເປັນອັນດັບທີໜຶ່ງເນາະ ໃນການຄົ້ນຄວ້າຮ່ຳຮຽນນີ້ ນອກຈາກຮຽນພາກທິດສະດີແລ້ວ ແນ່ນອນພວກເຮົາໃຫ້ນັກຮຽນໄດ້ສຳຜັດຕົວຈິງນີ້ຢ່າງຫຼວງຫຼາຍເນາະ ເພື່ອໃຫ້ນັກຮຽນນີ້ມີຄວາມເຂົ້າໃຈແໜ້ນແຟ້ນກ່ຽວກັບຫຼັກສູດ ແລະກະການປະຕິບັດຕົວຈິງເຈົ້າ. ໃນໄລຍະຜ່ານມາເນາະ ຫຼາຍໆປີຜ່ານໆມາ ທຸກໆປີພວກເຮົາກໍໄດ້ສົ່ງຕົວແທນນັກຮຽນຂອງພວກເຮົາເຂົ້າສອບເສັງນັກຮຽນເກັ່ງເນາະ ລະດັບເມືອງ, ລະດັບນະຄອນຫຼວງ ແລະກໍລະດັບປະເທດ. ເຮົາຮູ້ສຶກພາກພູມໃຈຫຼາຍໆເນາະ ເພາະວ່າມື້ນີ້ຈະເປັນງານຮັບໃບປະກາດຂອງນັກຮຽນຊັ້ນມັດທະຍົມຕອນປາຍເນາະ ກໍຄືເປັນນັກຮຽນ ມ.7 ທັງໝົດຈະໄດ້ມາຮັບໃບປະກາດໃນມື້ນີ້. ທຸກຄົນມີຄວາມຮູ້ສຶກດີໃຈ ພູມໃຈ. ໜຶ່ງເລີຍແມ່ນແຮງບັນດານໃຈມາຈາກພໍ່ແມ່ ເພາະວ່າເພິ່ນໄດ້ເສຍເຫື່ອແຮງ, ເສຍເງິນ, ເສຍເວລາ, ເສຍທຸກຢ່າງເພື່ອໃຫ້ເຮົາມີອະນາຄົດທີ່ດີ. ກໍຄືເຮົາກະໄດ້ແຮງບັນດານໃຈມາຈາກເພິ່ນ, ຢາກຮຽນໃຫ້ເກັ່ງ, ຢາກເປັນຄົນດີ, ຢາກດຸໝັ່ນພາກພຽນ ເພາະວ່າກໍຢາກໃຫ້ເພິ່ນພາກພູມໃຈ. ສອງກໍເລີຍແມ່ນເປັນຄູອາຈານທີ່ວ່າໄດ້ເສຍເຫື່ອແຮງ, ທຸ່ມເທທຸກຢ່າງເພື່ອເຮົາໃຫ້ເປັນຄົນເກັ່ງ ດ້ວຍການທີ່ມີເພິ່ນຢູ່ຄຽງຂ້າງເຮົາຕະຫຼອດໄລຍະການເວລາທີ່ຮ່ຳຮຽນມາແຕ່ນ້ອຍ, ເຮົາກໍມີແຮງບັນດານໃຈໃນການພັດທະນາຕົວເອງໄປດ້ວຍແບບສະໝ່ຳສະເໝີ. ມັນເປັນສະຖາບັນການສຶກສາທີ່ດີ ເພາະວ່າທາງໂຮງຮຽນຈະມີທັງການສິດສອນເປັນບົດຮຽນແບບມີຫຼາຍວິຊາ ແລ້ວກະຍັງມີການສິດສອນແບບນອກໂຮງຮຽນ ໃຫ້ເຮັດກິດຈະກຳຫຼາຍໆຢ່າງ. ກໍຄືຕົວນ້ອງເອງເປັນປະທານນັກຮຽນຂອງສະມາຄົມນັກຮຽນຂອງໂຮງຮຽນກຽດຕິສັກ ກໍຄືຈະໄດ້ເຂົ້າຮ່ວມກິດຈະກຳຫຼາຍໆຢ່າງ ເຊັ່ນ ການຈັດງານວັນຄູ ກໍຈະມີຫຼາຍໆກິດຈະກຳໃຫ້ເດັກໆໄດ້ມາຮ່ວມງານດ້ວຍກັນ ແລ້ວກະຈະສ້າງປະສົບການ ສ້າງຫຼາຍໆຢ່າງໃຫ້ນັກຮຽນ ແລ້ວກະສະພາບແວດລ້ອມ ໝູ່ເພື່ອນ ຄູອາຈານ ທຸກຄົນກະມອບສິ່ງດີໆໃຫ້ກັບໂຕເຮົາເອງເບິດ ຊຶ່ງເຮົາກະແນະນຳໃຫ້ທຸກຄົນເຂົ້າມາລອງຮຽນຮູ້ ເຂົ້າມາຮ່ວມ ເຂົ້າມາຫາປະສົບການນຳກັນ ເຂົ້າໄປສ້າງອະນາຄົດທີ່ດີນຳກັນ. ສຳລັບສົກຮຽນ 2024-2025 ໂຮງຮຽນກຽດຕິສັກນານາຊາດ ມີນັກຮຽນສຳເລັດການສຶກສາ ລະດັບອະນຸບານສຶກສາ, ສາຍສາມັນສຶກສາ ແລະ ປະລິນຍາຕີ ທັງໝົດ 185 ຄົນ. ໃນນີ້ມີຊັ້ນອະນຸບານ 25 ຄົນ, ຊັ້ນປະຖົມສຶກສາ 75 ຄົນ, ຊັ້ນມັດທະຍົມຕອນປາຍ 83 ຄົນ ແລະ ລະດັບປະລິນຍາຕີ ສອງຄົນ. ໄດ້ມີການມອບຫຼຽນໄຊແຫ່ງຄວາມຈົງຮັກພັກດີໃຫ້ແກ່ນັກຮຽນ ແລະ ໃບກຽດຕິຄຸນໃຫ້ແກ່ຜູ້ປົກຄອງ ທີ່ໄດ້ໃຫ້ຄວາມໄວ້ເນື້ອເຊື່ອໃຈ ສົ່ງລູກຫຼານຂອງຕົນມາຮ່ຳຮຽນຢູ່ໂຮງຮຽນກຽດຕິສັກນານາຊາດ ນັບຕັ້ງແຕ່ຊັ້ນອະນຸບານຈົນເຖິງຊັ້ນຈົບມັດທະຍົມສົມບູນ. ໃນງານຍັງມີການຊົມການສະແດງດົນຕີພື້ນເມືອງ, ດົນຕີສາກົນ, ຟ້ອນ ແລະ ຮ້ອງເພງ. ຜ່ານມາ, ທາງໂຮງຮຽນໄດ້ສົ່ງນັກຮຽນເກັ່ງເຂົ້າສອບເສັງໃນລະດັບປະເທດ ແລະ ຂັ້ນຕ່າງໆ ທີ່ທາງກະຊວງສຶກສາທິການ ແລະ ກິລາຈັດຕັ້ງ. ດ້ວຍມາດຖານ ແລະ ເງື່ອນໄຂຄວາມເອົາໃຈໃສ່ຂອງຄະນະຜູ້ບໍລິຫານ, ພ້ອມດ້ວຍຄວາມເອົາໃຈໃສ່ໃນການສິດສອນຂອງຄູອາຈານ, ເຮັດໃຫ້ໂຮງຮຽນກຽດຕິສັກນານາຊາດໄດ້ຮັບຄວາມໄວ້ວາງໃຈຈາກຜູ້ປົກຄອງໃນການສົ່ງລູກຫຼານມາສຶກສາຮ່ຳຮຽນຢູ່ໂຮງຮຽນແຫ່ງນີ້. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021-218-585 ແລະ 020-554-67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ, ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ.